点11刻，你想买什么？ ບົດທີ 11 ເຈົ້າຢາກຊື້ຫຍັງ? 句子 ປະໂຫຍກສຳຄັນ. ຂ້ອຍຕ້ອງການຊື້ປຶ້ມຫັດຂຽນພາສາຈີນ. 我想买填字课本。 ເປັນຫຍັງເຈົ້າຈຶ່ງຊື້ຫຼາຍປານນີ້? 你怎么买这么多？ ຕອນບ່າຍຂ້ອຍຈະໄປຮ້ານຂາຍປຶ້ມ, ເຈົ້າຈະໄປບໍ່? 下午我去书店，你去不去？ ຂ້ອຍຈະຊື້ກາແຊັດ. 我去买磁带。 ປະມານ 20 ກວ່າ塊. 大概20多块钱。 第一部分 ຕອນທີໜຶ່ງ 意思 ຄຳສັບ. ໜຶ່ງ 想 ຢາກ ຫຼືວ່າຄິດ. ສອງ 填字课 ປຶ້ມຫັດຂຽນຕົວໜັງສືຈີນ ໃນວົງເລັບແບບຕາຕະລາງ. ສາມ 本 ຫົວລັກສະນະນາມຂອງປຶ້ມເນາະ. ສີ່ 种 ແບບ ຫຼື ຊະນິດ. ຫ້າ 百 ຮ້ອຍ. ຫົກ 这么 ແບບນີ້ ຫຼືວ່າຂະໜາດນີ້. ເຈັດ 多 ຫຼາຍ ຫຼືວ່າກວ່າ ສະແດງຈຳນວນປະມານເນາະ. ແປດ 努力 ດຸໝັ່ນ. ເກົ້າ 練習 ຝຶກຝົນ ຫຼືວ່າບົດຝຶກຫັດ. 10 漢字 ຕົວໜັງສືຈີນ. 11 鉛筆 ສໍດຳ. 12 橡皮 ຢາງລຶບ. 13 那邊 ທາງນັ້ນ.